ຂ້າພະເຈົ້າບໍ່ແມ່ນຕະກູນທີ່ທຸກຍາກລຳບາກພີ່ນ້ອງ ມີກິນມີໃຊ້ ມີຊື່ມີສຽງຢູ່ໃນໝູ່ບ້ານໃນຊຸມ ຂ້າພະເຈົ້າບໍ່ແມ່ນຊິຄອບຄົວທີ່ທຸກຍາກ ມີຢູ່ມີກິນ ມີຊື່ສຽງຢູ່ໃນໝູ່ບ້ານ. ການທີ່ຕົວເອງມີເງິນ ການຕົວເອງທີ່ມີຊື່ສຽງ ແລ້ວມາຢ່ຳຢີຄົນອື່ນ ມາດ້ອຍຄ່າຄົນອື່ນແບບນີ້ ມັນຖືກຕ້ອງບໍ່? ການທີ່ກະທຳຂອງເຈົ້າ ຫຼືວ່າຄຳເວົ້າຂອງເຈົ້ານະ ມັນບໍ່ໄດ້ໝາຍເຖິງແບບວ່າເຈົ້າມີເງິນ ຫຼືວ່າມີຊື່ສຽງ ມີຕະກູນທີ່ລ່ຳລວຍ ແລ້ວເຈົ້າຊິໄປເວົ້າໃຫ້ກັບຄົນອື່ນແບບໃດກໍໄດ້. ມັນບໍ່ແມ່ນນະ ມັນບໍ່ແມ່ນ. ເພາະວ່າຈະຈົນຈະລວຍກໍຄົນຄືກັນ ແລະ ທຸກຄົນກໍມີເປົ້າໝາຍດຽວກັນ ກໍຄືເງິນ ແລະ ສິ່ງທີ່ເຈົ້າອອກມາເວົ້າໃຫ້ກັບຄົນອື່ນວ່າອີ່ຫຍັງ ກໍຄືສາວແລມເນາະ ທີ່ວ່າລາວໄດ້ເສຍຊີວິດໄປເນາະ ທີ່ວ່າຜົວລາວທຳກັບລາວແບບນັ້ນ. ແທ້ຈິງແລ້ວຖາມວ່າລາວຢາກເປັນແບບນັ້ນ ລາວກໍບໍ່ໄດ້ຢາກເປັນດອກນະ. ຖ້າວ່າໄປຖາມລາວກະນະ ຖ້າວ່າລາວຕອບໄດ້ ລາວກໍບໍ່ໄດ້ຢາກເປັນແບບນັ້ນ. ແລະ ສິ່ງທີ່ເຈົ້າເວົ້າອອກມາ ເຈົ້າບອກວ່າ ເຈົ້າກໍບໍ່ໄດ້ແມ່ນຕະກູນທີ່ທຸກຍາກເນາະ ມີຢູ່ມີກິນ ມີຊື່ມີສຽງຢູ່ໃນໝູ່ບ້ານ. ມີຊື່ມີສຽງແບບໃດ? ມີຊື່ມີສຽງໃນທີ່ເຈົ້າອອກມາເວົ້າ ມາດ້ອຍຄ່າຄົນອື່ນແບບນີ້ບໍ່ນະ? ມາດູຖູກຄົນອື່ນແບບນີ້ບໍ່? ອັນນີ້ບໍ່ ຕະກູນທີ່ດີ ຊື່ສຽງທີ່ໂດ່ງດັງ ອັນນີ້ບໍ່? ຂ້ອຍກໍຢາກຮູ້ຄືກັນ ມາຕອບຂ້ອຍແດ່ເດີ.